ພະທຳປະຈຳວັນຂອງພະເຈົ້າ. ພະເຈົ້າທີ່ບັງເກີດເປັນມະນຸດແມ່ນຖືກເອີ້ນວ່າພະຄຣິດ ແລະ ພະຄຣິດເປັນມະນຸດທີ່ຖືກສະຖິດໂດຍພະວິນຍານຂອງພະເຈົ້າ. ມະນຸດທີ່ກ່າວເຖິງບໍ່ຄືກັບມະນຸດທົ່ວໄປທີ່ເກີດຈາກເນື້ອໜັງ. ຄວາມແຕກຕ່າງກໍຍ້ອນພະຄຣິດບໍ່ໄດ້ເກີດຈາກເນື້ອໜັງ ແລະ ເລືອດເນື້ອ. ພະອົງເປັນການບັງເກີດ, ແມ່ນການບັງເກີດເປັນມະນຸດຂອງພະວິນຍານ ແທນທີ່ຈະແມ່ນເນື້ອໜັງ. ພະອົງມີທັງຄວາມເປັນມະນຸດທີ່ທຳມະດາ ແລະ ຄວາມເປັນພະເຈົ້າທີ່ສົມບູນ. ຄວາມເປັນພະເຈົ້າຂອງພະອົງບໍ່ໄດ້ຖືກຄອບງຳໂດຍມະນຸດຄົນໃດ. ຄວາມເປັນມະນຸດທີ່ທຳມະດາຂອງພະອົງປະຄັບປະຄອງກິດຈະກຳທີ່ທຳມະດາທັງໝົດຂອງພະອົງທີ່ເກີດຂຶ້ນທາງເນື້ອໜັງ, ໃນຂະນະທີ່ຄວາມເປັນພະເຈົ້າຂອງພະອົງໄດ້ປະຕິບັດພາລະກິດຂອງພະເຈົ້າໂດຍຕົວພະອົງເອງ. ບໍ່ວ່າຄວາມເປັນມະນຸດ ຫຼື ຄວາມເປັນພະເຈົ້າຂອງພະອົງທັງສອງ ກໍຍອມອ່ອນນ້ອມຕໍ່ຄວາມປະສົງຂອງພະບິດາໃນສະຫວັນ. ແກ່ນແທ້ຂອງພະຄຣິດແມ່ນພະວິນຍານ, ນັ້ນກໍຄືຄວາມເປັນພະເຈົ້າ. ດ້ວຍເຫດນັ້ນ, ແກ່ນແທ້ຂອງພະອົງແມ່ນເກີດຈາກຕົວພະອົງເອງ. ແກ່ນແທ້ນີ້ຈະບໍ່ຂັດຂວາງພາລະກິດຂອງພະອົງເອງ ແລະ ເປັນໄປບໍ່ໄດ້ທີ່ພະອົງຈະສາມາດເຮັດໃນສິ່ງໃດກໍຕາມທີ່ທຳລາຍພາລະກິດຂອງພະອົງເອງ ຫຼື ພະອົງເຄີຍກ່າວພະທຳໃດໆທີ່ຕໍ່ຕ້ານຄວາມປະສົງຂອງພະອົງເອງ. ເພາະສະນັ້ນ, ພະເຈົ້າທີ່ບັງເກີດເປັນມະນຸດຈະບໍ່ປະຕິບັດພາລະກິດໃດກໍຕາມທີ່ຂັດຂວາງການຄຸ້ມຄອງຂອງພະອົງເອງຢ່າງແນ່ນອນ. ນີ້ຄືສິ່ງທີ່ຜູ້ຄົນຄວນເຂົ້າໃຈ. ແກ່ນແທ້ຂອງພາລະກິດຂອງພະວິນຍານບໍລິສຸດກໍຄືການຊ່ວຍມະນຸດໃຫ້ລອດພົ້ນ ແລະ ເພື່ອຜົນປະໂຫຍດແຫ່ງການຄຸ້ມຄອງຂອງພະເຈົ້າເອງ. ໃນທຳນອງດຽວກັນ, ພາລະກິດຂອງພະຄຣິດກໍຄືການຊ່ວຍມະນຸດໃຫ້ລອດພົ້ນ ແລະ ເພື່ອຜົນປະໂຫຍດແຫ່ງຄວາມປະສົງຂອງພະເຈົ້າອີກດ້ວຍ. ດ້ວຍວ່າພະເຈົ້າມາບັງເກີດເປັນມະນຸດ, ພະອົງເຂົ້າໃຈເຖິງແກ່ນແທ້ຂອງພະອົງທີ່ຢູ່ພາຍໃຕ້ເນື້ອໜັງຂອງພະອົງ, ຈົນເຖິງຂັ້ນທີ່ວ່າເນື້ອໜັງຂອງພະອົງພຽງພໍທີ່ຈະຮັບພາລະກິດຂອງພະອົງໄດ້. ດ້ວຍເຫດນັ້ນ, ພາລະກິດທັງໝົດຂອງພະວິນຍານຂອງພະເຈົ້າຈຶ່ງຖືກແທນໂດຍພາລະກິດຂອງພະຄຣິດ ໃນລະຫວ່າງເວລາແຫ່ງການບັງເກີດເປັນມະນຸດ ແລະ ພາລະກິດຂອງພະຄຣິດແມ່ນຈຸດໃຈກາງທີ່ສຳຄັນຂອງພາລະກິດທັງໝົດ ໃນຕະຫຼອດເວລາແຫ່ງການບັງເກີດເປັນມະນຸດ. ພາລະກິດຂອງພະຄຣິດບໍ່ສາມາດປະສົມກັນກັບພາລະກິດຈາກຍຸກອື່ນໆ. ຍ້ອນພະເຈົ້າມາບັງເກີດເປັນມະນຸດ, ພະອົງຈຶ່ງປະຕິບັດພາລະກິດໃນຕົວຕົນທີ່ເປັນເນື້ອໜັງຂອງພະອົງ. ຍ້ອນພະອົງມາບັງເກີດເປັນມະນຸດ, ແລ້ວພະອົງກໍສຳເລັດພາລະກິດທີ່ພະອົງຄວນປະຕິບັດໂດຍຜ່ານເນື້ອໜັງ. ບໍ່ວ່າພະວິນຍານຂອງພະເຈົ້າ ຫຼື ພະຄຣິດ, ທັງສອງກໍເປັນພະເຈົ້າເອງ ແລະ ພະອົງກະທຳພາລະກິດທີ່ພະອົງຄວນກະທຳ ແລະ ປະຕິບັດພັນທະກິດທີ່ພະອົງຄວນປະຕິບັດ.